ບາຍດີ, ມື້ນີ້ເຮົາຈະມາສອນລົງໂປຣແກຣມ Gcam Pro ນະ. ສຳລັບຄົນໃຊ້ໂທລະສັບ iOS ແມ່ນເຂົ້າທີ່ App Store ນະ, Android ແມ່ນ Play Store. ຂັ້ນຕອນທຳອິດ ໃຫ້ເຂົ້າທີ່ຄົ້ນຫາ ແລ້ວພິມວ່າ Gcam Pro ນະ, ແລ້ວກໍກົດຄົ້ນຫາ. ແລ້ວເລືອກແອັບນີ້ເລີຍນະ Gcam Pro ຄລິກເຂົ້າໄປເລີຍ ແລ້ວກົດດາວໂຫຼດ. ແຕ່ວ່າໂທລະສັບໜ່ວຍນີ້ໄດ້ໂຫຼດໄວ້ແລ້ວນະ. ຫຼັງຈາກໂຫຼດແລ້ວແມ່ນເຂົ້າມາ ແລ້ວກົດທີ່ ฉัນອ່ານ ແລະ ຍອມຮັບແລ້ວ ກົດເຂົ້າສະໝັກຕອນນີ້. ມາຮອດໜ້ານີ້ ສຳລັບໃຜບໍ່ມີອີເມວນະ ແມ່ນຕິກຕົວນີ້ນະ ฉัນອ່ານ ແລະ ຍອມຮັບແລ້ວ ກົດຕິກເຂົ້າວ່າ ฉัນໄມ່ມີອີເມວ ກົດຢືນຢັນ. ຫຼັງຈາກເຂົ້າໜ້ານີ້ ແມ່ນໃຫ້ຕັ້ງຊື່ເນາະ, ຕັ້ງແບບໃດກໍໄດ້ທີ່ຄິດວ່າຕົວເອງຈະຈື່ງ່າຍທີ່ສຸດ. ຍົກຕົວຢ່າງເນາະ U E 112233 ກໍລະຫັດຜ່ານ V I Y 112233 ກົດຍອມຮັບອີກ ແລ້ວກໍກົດສົ່ງ. ພຽງຊ່ຳນີ້ກະເປັນການສະໝັກແລ້ວນະ. ວັນນີ້ເຮົາຈະມາສອນວິທີໃສ່ເມມໂມຣີກ້ອງເນາະ. ບ່ອນໃສ່ແມ່ນບ່ອນນີ້ ທາງກ້ອງນີ້ເນາະ, ຫັນນອດອອກ ແລ້ວແກະອອກເລີຍ. ເວລາຈະໃສ່ແມ່ນໃຫ້ຫັນທາງນີ້ເນາະ, ຊຸກເຂົ້າບ່ອນນີ້ເລີຍ ແລ້ວຍູ້ເຂົ້າບໍ່ແຮງກໍໄດ້ນະ. ຈະຍິນສຽງລັອກຂອງມັນ ແປວ່າໃສ່ຖືກທາງແລ້ວນະ. ສຳລັບກ້ອງລຸ້ນໃສ່ຊິມເນາະ, ວິທີໃສ່ຊິມແມ່ນໃຊ້ແຜ່ນທອງດ້ານນີ້ເນາະ ແລະ ເປັນດ້ານກາບາດທາງນີ້ ເຂົ້າຈັ່ງຊີ້ເລີຍເນາະ. ມີສຽງດັງລັອກຂອງມັນ ຖືວ່າເປັນການໃສ່ແລ້ວເນາະ. ຂັ້ນຕອນການຕິດຕັ້ງເນາະ ແມ່ນສຽບສາຍໃຫ້ຖືກຕ້ອງ. TF card detection normal. Please use app to configure Wi-Fi. ນີ້ແມ່ນກ້ອງຂອງເຮົາທຳງານແລ້ວເນາະ. ເຮົາເນາະ ເປີດແອັບທີ່ເຮົາສະໝັກຂຶ້ນມາເນາະ. ກົດເຂົ້າໄປທີ່ເພີ່ມອຸປະກອນ Powered on the device. ແລ້ວເຮົາເອົາໂທລະສັບໄປສະແກນດ້ານເທິງຂອງກ້ອງນີ້ເນາະ, ຈະມີ QR code ຢູ່ເທິງກ້ອງແບບນີ້. ສະແກນ ຫຼັງຈາກສະແກນສຳເລັດເນາະ ຈະຂຶ້ນໜ້າແບບນີ້. ກົດຕໍ່ໄປ. Please turn on the power switch of the device. Press and hold the reset button on the device for ແລ້ວໂທລະສັບຈະຄົ້ນຫາກ້ອງເນາະ. ຖ້າໃຫ້ເຊື່ອມຕໍ່ບຶດໜຶ່ງເດີ. ນີ້ແມ່ນໜ້າຕາເມື່ອເຮັດການເຊື່ອມຕໍ່ແລ້ວເນາະ. ເຮົາມາສູ່ໜ້າຕັ້ງຊື່ກ້ອງເນາະ. ເຮົາສາມາດຕັ້ງຊື່ອີ່ຫຍັງກໍໄດ້ເນາະ. ດຽວຈະຍົກຕົວຢ່າງໃຫ້ເບິ່ງເນາະ. ໃສ່ຕົວນີ້ໜ້າປະຕູ ກໍເລີ່ມໃຊ້ງານ. ສູ່ໜ້ານີ້ເຮົາກົດເລີ່ມຕົ້ນໃຊ້ງານ. ຂຶ້ນໜ້າແບບນີ້ ໃຫ້ກົດປະຕິເສດໄປເລີຍເນາະ. ຈະກົດເຂົ້າໄປໜ້ານີ້ເລີຍ. ແລ້ວຖ້າຂຶ້ນໜ້າຕາແບບນີ້ ແປວ່າເຮົາທຳການຕິດຕັ້ງກ້ອງກັບແອັບມືຖືສຳເລັດເນາະ. ສາມາດເລືອກຕັ້ງຄ່າໄດ້ເລີຍວ່າຊິເບິ່ງມຸມໃດ ກ້ອງໃດ.